ເພິ່ນມາແລ້ວເພິ່ນກໍວ່າ ໂອ້ ເຮືອນຊານນີ້ ເພິ່ນມາເບິ່ງເຮືອນຊານນີ້ກໍຄື ປະ ໂອເຄແຫຼະ ເຕັມໃຈແຫຼະ. ພໍໃຈບໍ່? ເອີ ເຕັມໃຈພໍໃຈແຫຼະ ໃນສີມື. ເອີ ສ້າງນີ້ກໍຄັກ ເຮືອນກໍຄັກ ອັນຕາມເພິ່ນເວົ້າຫັ້ນນະ. ເທມາດຸ ຈັ່ງໃດມາ ຈັ່ງໃດມາ ເພິ່ນຢາກມາຢູ່ນຳ ແມ່ນເພິ່ນຊຶກ ເພິ່ນມາຢູ່ນຳກໍບໍ່ຈັກເນາະ. ຈັກແຫຼະ. ບໍ່ໄດ້ ບໍ່ແມ່ນເວົ້າເອົາ ມັນ ບໍ່ໃຫຍ່ ເອີ ບໍ່ໃຫຍ່ບໍ່ນ້ອຍ ເພິ່ນວ່າບໍ່ຕ່ຳບໍ່ສູງ ພໍດີຄົນມາຮຸບ. ປຸກນີ້ພໍດີປຸກອອກມາປານນີ້. ແມ່ນຕູ້ຊອຍ ເຈົ້າວ່າງາມບໍ່ເຮືອນທ່ານໝໍນີ້? ງາມໝົດຕົວນີ້ແຫຼະ ບໍ່ມີໃຜໄດ້ເທົ່າທ່ານໝໍດອກ. ເຈົ້າກໍຢາກໄດ້ບໍ່ແບບນີ້? ໂອ້ຍ ຂ້ານ້ອຍນີ້ຢາກໄດ້ກໍບໍ່ໄດ້ດອກ ມັນບຸນບໍ່ມີ. ພີ່ນ້ອງເອີຍ ເພິ່ນກໍເວົ້າເປັນ. ອັນຕູ້ຊໍມາຫຼິ້ນນຳມື້ນີ້ເນາະ. ສຳບາຍດີແມ່ຕູ້ຊໍ. ເອີ ສະບາຍດີ. ນີ້ແມ່ຕູ້ຊໍກໍໄປຫາເຫັດກໍບໍ່ໄດ້ຊ້ຳນີ້. ເປັນໃດຄື ກິນນ້ຳຢູ່ນຳທ່ານໝໍນີ້ແຫຼະດຽວນີ້. ເປັນໃດຈັ່ງມາຫຼິ້ນເຮືອນທ່ານໝໍຄູ່ມື້ດຽວນີ້? ໂອ້ຍ ບໍ່ໄດ້ມາຄູ່ມື້ ມາເທື່ອໜຶ່ງ. ນີ້ນະ ຊິຖ່າຍຮູບ. ຍິ້ມ. ຍິ້ມເຫັນແຂ້ວຕິ. ຕໍ່ ຂ້ອຍຊິໄປກ່ອນເດີບັດນີ້ທ່ານໝໍ. ໂດຍ. ຂ້ອຍຊິເອົານີ້ໄປປ່ຽນ. ນີ້ເດ້. ເຂົາບອກໄປຍັງບໍ່? ຍັງແລ້ວ ຍັງບໍ່ໄດ້ເອົາອັນນີ້ໄປປ່ຽນ ເພາະວ່າປຶກສາຫຼາຍຄົນວ່າມັນເປັນຍ້ອນອັນນີ້ ລະຊິເອົາອັນນີ້ໄປເນາະ. ເອົາອັນນີ້ໄປປ່ຽນເບິ່ງ. ເອີ ເອົາ ໃຊ້ໄດ້. ເຮົາກໍບໍ່ໄດ້ຮູ້ຈັກກ່ຽວກັບແບບນີ້. ໂດຍ. ຄັນເຮົາ ແນວເຮົາຮູ້ຈັກນະ ບໍ່ຍາກດອກເນາະ. ຕື່ນມານີ້ເປັນຈັ່ງໃດ ຄືວ່າມີຫຼວງພໍ່ເອົາຂອງກິນມາໃຫ້ຍາດໆ? ຈັງຫວະນີ້ ເປັນນຳຫຍັງ? ກໍບຸນນີ້ແຫຼະ. ເປັນນຳຄວາມດີບໍ່ ຫຼືຄວາມຫຍັງ? ເອີ ເປັນນຳບຸນກັບຄວາມດີ ການປາກການເວົ້າ ເພິ່ນກໍບໍ່ຈັກແລ້ວ ໄປເຫັນແລ້ວຈັກຕິດໂລດ. ຫຼວງພໍ່ຊິທົນກໍ ເອີ ໃຫ້ໄປເອົາ ໃຫ້ໄປເອົາ ຂ້ານ້ອຍໄປບໍ່ໄດ້ ເຫັນໄປບໍ່ໄດ້ ຊິມາໃຫ້ລາວ. ແລ້ວກໍຫຼວງພໍ່ແກ້ວຢູ່ວັດນອກກໍໃຫ້ໄປເອົາ. ເອີ ໃຫ້ໄປເອົາ. ຫຼວງພໍ່ຢູ່ວັດນາໂພກໍໃຫ້ໄປເອົາ. ໃຫ້ໄປເອົາ ເພິ່ນໃຫ້ ເພິ່ນເຫັນໄປບໍ່ໄດ້ ຊິເອົາມາໃຫ້. ປ້າ ຕື່ນມາມີແຕ່ເຈົ້າອາວາດ. ເອີ ມີແຕ່ນາຍໃຫຍ່. ເພິ່ນມາຫາກັນເປັນເລີຍເນາະ. ເພິ່ນມາຫຼິ້ນນຳບໍ່? ມາຫຼິ້ນ. ເພິ່ນມາແລ້ວ ຂໍຖາມເລື່ອງສ່ວນຕົວຈັກໜ້ອຍນະ ເພິ່ນລົມແບບໃດນະ ມາລົມນະ? ເພິ່ນມາແລ້ວເພິ່ນກໍວ່າ ໂອ້ ເຮືອນຊານນີ້ ເພິ່ນມາເບິ່ງເຮືອນຊານນີ້ກໍຄື ປະ ໂອເຄແຫຼະ ເຕັມໃຈແຫຼະ. ພໍໃຈບໍ່? ເອີ ເຕັມໃຈພໍໃຈແຫຼະ ໃນສີມື. ເອີ ສ້າງນີ້ກໍຄັກ ເຮືອນກໍຄັກ ອັນຕາມເພິ່ນເວົ້າຫັ້ນນະ. ເທມາດຸ ຈັ່ງໃດມາ ຈັ່ງໃດມາ. ເພິ່ນຢາກມາຢູ່ນຳ ແມ່ນເພິ່ນຊຶກ ເພິ່ນມາຢູ່ນຳກໍບໍ່ຈັກເນາະ. ຈັກແຫຼະ. ບໍ່ໄດ້ ບໍ່ແມ່ນເວົ້າເອົາ ມັນ ບໍ່ໃຫຍ່ ເອີ ບໍ່ໃຫຍ່ບໍ່ນ້ອຍ ເພິ່ນວ່າບໍ່ຕ່ຳບໍ່ສູງ ພໍດີຄົນມາຮຸບ. ປຸກນີ້ພໍດີປຸກອອກມາປານນີ້. ແມ່ຕູ້ຊອຍ ເຈົ້າວ່າງາມບໍ່ເຮືອນທ່ານໝໍນີ້? ງາມໝົດຕົວນີ້ແຫຼະ ບໍ່ມີໃຜໄດ້ເທົ່າທ່ານໝໍດອກ. ເຈົ້າກໍຢາກໄດ້ບໍ່ແບບນີ້? ໂອ້ຍ ຂ້ານ້ອຍນີ້ຢາກໄດ້ກໍບໍ່ໄດ້ດອກ ມັນບຸນບໍ່ມີ. ບໍ່ຄືທ່ານໝໍໄດ໋ເນາະ. ໂອ້ ທ່ານໝໍເພິ່ນບຸນມີ ຕູ້ຊໍນີ້ບຸນບໍ່ມີ. ເປັນຫຍັງຈັ່ງວ່າບຸນເຈົ້າບໍ່ແຮງເທົ່າທ່ານໝໍນີ້? ຟັງຂ້ອຍຊິເວົ້ານະ ແຈ້ງຕາມານີ້ ຫຼວງພໍ່ເອົາຂອງກິນມາໃຫ້ຍາດ. ແມ່ນແລ້ວ. ເຈົ້ານະບໍ່ມີບໍ່? ບໍ່ແລ້ວ. ກໍບໍ່ທັນໄດ້ກິນເຂົ້າ ກໍໄປຫາອັນນີ້ກ່ອນນີ້ ໄປຫາເຫັດກໍບໍ່ໄດ້ ເຫັດກໍຊ່ຳໃດແລ້ວນີ້. ນັ້ນລະ ບຸນເຮົານະແຂ່ງກັນນະບໍ່ໄດ້ເນາະ. ກໍມີແຕ່ໝູ່ເອົາ ແຂ່ງແລ່ນ ແຂ່ງຍ່າງ ແຂ່ງລົດ ແຂ່ງເຮືອນີ້ ແຂ່ງໄດ້ບໍ່? ໄດ້. ແຕ່ວ່າແຂ່ງບຸນແຂ່ງວາສະໜາເດ້? ບໍ່ໄດ້. ຍ້ອນໃຜຈະວ່າຈັ່ງເປັນແບບນີ້ໄດ້? ແຕ່ວ່າຍ້ອນແມ່ໃຫຍ່ໃຈບຸນ. ຍ້ອນແມ່ໃຫຍ່ໃຈບຸນເພິ່ນ. ເອີ ຍ້ອນແມ່ໃຫຍ່ໃຈບຸນເພິ່ນ ທີ່ຊ່ອຍເຫຼືອ. ທີ່ຊ່ອຍເຫຼືອ ແລ້ວກໍຜູ້ນັ້ນກໍຢາກມາ ຜູ້ນີ້ກໍຢາກມາ ໃຜກໍຢາກມາ. ແຕ່ກີ້ບໍ່ມີໃຜຢາກມາ ແລ້ວບໍ່ມີໃຜຢາກມາຖາມຢາກເວົ້າໄດ໋. ຂ້ອຍເດ້ບໍ່ໄດ້ຍ້ອນບໍ່? ໄດ້ຍ້ອນກັນ ບ່າວບອດກໍໄດ້ຍ້ອນ. ສີມືຂ້ອຍໄດ້ເຫັນ ສີມືບ່າວບອດ ບ່າວວຽງ FC ວ່າ ບ່າວລີ ເອົາຄ່າຈ້າງຊ່ຳຊ່າງໃຫຍ່ ເຈົ້າວ່າຂ້ອຍເປັນຊ່າງນ້ອຍບໍ່? ເອີ ຊ່າງໃຫຍ່ແຫຼະນີ້ ຊ່າງໃຫຍ່ ຊ່າງບອດບໍ່ເທົ່າໃດ ຊ່າງໃຫຍ່ມາເບິ່ງເອງເນາະ. ໄມ້ໝອກຂອກຕາໄປຫຍັງ ຍັງຄົບເບິດມັນວ່າ ເຮັດອອກແບບເອງ ອອກແບບເອງ ງາມ ເຮັດເອງ ນັ້ນແຫຼະ ຕັ້ງເອງ ຕັ້ງເສົາ ເຫັນວ່າສາມຄົນ ເບົາລິ ເບົາວຽງ ຂ້ອຍ ແລ້ວພໍນີ້ກໍເຫັນ ໂອ້ໂຫ ຍຸ້ງໆ ເຈົ້າເປັນຜູ້ເຮັດອີກ ເຈົ້າເປັນຜູ້ສູດມືຍໍເສົານະ ແມ່ນແຫຼະ ແມ່ນແຫຼະ ແຕ່ວ່າຜູ້ນັ້ນກໍຢາກມາ ຜູ້ນີ້ກໍຢາກມາ ຄົນຍັງບໍ່ຄຸ້ມເດ້ຕອນນັ້ນເນາະ ຍັງບໍ່ທັນເຫັນຜົນງານ ບໍ່ທັນເຫັນ ແລ້ວບັດເຫັນວັນນີ້ແລ້ວ ມື້ລະ 10 ກວ່າ ຫຼັ່ງມາຢູ່ຫັ້ນ ຫຼັ່ງມາ ລົງວ່າເຂົາກໍບໍ່ເສຍ ເຈົ້າກໍເບິດເລີຍ ນ້ຳມັນຈະບໍ່ຮອດ 2 ມື້ຊ່ຳນ້ຳ ມາກິນແມ່ ແລ້ວກໍມາ ມາກໍມາແລ້ວ ແລ້ວພໍ່ເປັນການອັນຈະໃຫ້ກິນ ອັນນີ້ການຄົນກໍດີ ບໍ່ຕິເພິ່ນ ຍາພໍ່ນະ ສາທຸ ເພິ່ນໃຫ້ກິນຕັ້ງແຕ່ເຮົາທຸກພຸ້ນ ເພິ່ນໃຫ້ກິນແຕ່ເຮົາທຸກ ເຫັນບໍ່ ຫຼວງພໍ່ສີທົນ ເພິ່ນເປັນພະອົງທີ່ດີທີ່ສຸດສຳລັບ ຫຼືວ່າຫວ່າງຫັ້ນ ຫວ່າງມາຄິດຫວ່າງຫັ້ນ ບໍ່ໄດ້ມີໃຜ ຕົກໄລຍະນີ້ ຜູ້ນັ້ນມາ ຜູ້ນີ້ມາ ຜູ້ນັ້ນມາ ເຈົ້າກໍອາໄສໄປກິນເຂົ້ານຳຫຼວງພໍ່ສີທົນຕອນນັ້ນນະ ໂດຍ ສາທຸບຸນເນາະ ນັ້ນແຫຼະ ເພິ່ນຮ້ອງໃສ່ເສົານີ້ ເພິ່ນວ່າ ລືມວັດແລ້ວບໍ່ ລືມກິນເຂົ້າຢູ່ວັດ ໂອ້ຍ ຂ້ານ້ອຍໄມ່ລືມແລ້ວ ຍາເອີຍ ຄືບໍ່ໄປ ເພິ່ນວ່າ ໄປເດີກາງເວັນ ເຈົ້າຈະໄປບໍ່ໄດ້ ຂ້ານ້ອຍກໍໄດ້ ຍາເອີຍ ບໍ່ໄດ້ລືມເນາະ ບໍ່ໄດ້ລືມແລ້ວວ່າ ການເຈີ້ຍໄມ້ເຂົ້າມຸມນີ້ເປັນໄດ ເປັນຄົນເຈີ້ຍໜ້ອຍ ເນາະ ອັນນີ້ ໂອ້ຍ ເຮັດແໜ້ນ ແໜ້ນຕຶງ ຄັກນະ ພໍທ້ອງໄຫຼລະ ຈະມາວ່າເດ້ ໂອ້ຍ ເປັນກະດອກເດ້ບໍ່ລາວ ເປັນ ເປັນງາມກວ່າລາວ ເປັນຢູ່ປ່າຄັກ ຢູ່ຜູ້ດຽວແບບນີ້ ຄົນມາກໍງາມແຫຼະ ເຫັນຄັກ ໃຜມາກໍຢາກແວ່ ອອກໄປຫາກິນ ເວລານັ້ນ ເວລາເຈົ້າໄປນັ້ນໄປນີ້ ຫຼືວ່າອັນນັ້ນນະ ບອກຈີລັນເຈົ້າ ໃຫ້ເຂົາກົ້ນຫົວສີໄຄມາຝັງຮອບບ້ານເດີ ບໍ່ໄດ້ກິນ ເອົາສີໄຄມາຮຸ່ງ ມາປູກເດີ ບໍ່ເຮັດໄດ້ ບໍ່ປູກຫຍັງໃນຍາມຝົນ ແມ່ນ ບໍ່ໄດ້ປູກໄດ້ຍາມນີ້ ປູກບໍ່ໄດ້ກິນ ບໍ່ໄດ້ຫົດມັນກໍຄືນໄດ້ຍາມຝົນ ຈະປູກຫົວສີໄຄ ໝາກຫຸ່ງ ຫຼືວ່າແນວມັນມີປະໂຫຍດນະ ຫຼືວ່າມີເບ້ຍເກືອໃຫ້ມັນສັກຮອບບ້ານ ແບ້ເຂົ້າກໍບໍ່ໄດ້ ງົວເຂົ້າກໍບໍ່ໄດ້ ມີຮົ້ວລະ ຄັນຊິກິນ ແມ່ນນະ ໝາກເຂືອໝາກຫຍັງ ໝາກພິກ ໝາກພາຍ ໂອ້ຍ ເຮັດໂລດທ່ານໝໍເອີຍ ໃຫ້ ໃຫ້ເຂົາມາໃຫ້ ໃຫ້ສາວແຕງອ່ອນເບິ່ງນະ ບໍ່ເຮັດໃຫ້ໃຜເບິ່ງກໍໄດ້ ລາວ ປູກຊິຝັງນະ ຂ້ອຍອຸກນຳລາວຢູ່ດຽວນີ້ ຫ້ອງນ້ຳກໍບໍ່ອະນາໄມ ຂ້ອຍເມື່ອຍບອກ ຂ້ອຍເຂົ້າໄປ ຂ້ອຍຄ້ານບອກຂ້ອຍ ນີ້ບໍ່ມີແພັບຕິ ມັນມີແພັບ ບອກແລ້ວບໍ່ຟັງຄວາມຂ້ອຍ ຂ້ອຍກໍ FC ແຕງອ່ອນກໍຫຼາຍຢູ່ ແຕ່ວ່າອັນນີ້ກໍບໍ່ແມ່ນນິນທາລາວດອກ ມັນໂພດຫັ້ນນະ ມັນບໍ່ເປັນຕາຢາກປັດຢາກກວາດນະ ບໍ່ເປັນຕາຢາກເອົາເມຍບໍ່? ບໍ່ເປັນຕາຢາກເອົາເຮັດເມຍບໍ່ ຫຼືວ່າໃດ? ໂອ້ຍ ຍອມລະ ຍອມ ໄປບໍ່ລອດນຳລະ ບໍ່ເອົາບໍ່? ບໍ່ ເອົາລະ ທ່ານໝໍ ກໍຈະກົວຄືກັນ ຫ້ອງນ້ຳມີບໍ່ໃຊ້ ໃດມີຂ້ອຍສັກໃຫ້ ຮົ້ວຂ້ອຍເຮັດ ຂ້ອຍເຂົ້າເປັນທິດແລ້ວແລ້ວ ຍັງບໍ່ໄດ້ປູກຜັກຢູ່ ຂ້ອຍຊິເຂົ້າໄປເບິ່ງຢູ່ບັດນີ້ນະ ເປັນຫຍັງຈຶ່ງຕິດຕາມແບບນີ້ ເພາະວ່າແມ່ໃຫຍ່ໃຈດີນະ ເພິ່ນເຮັດໃຫ້ແລ້ວນະ ເພິ່ນກໍຢາກໃຫ້ມີຕີນມີມື ມີຕີນມີມືບ່ອນໃດ ນ້ຳສັກໃຫ້ ບ່ອນທີ່ວ່າໃຫ້ປູກເຄື່ອງປູກຂອງຝັງ ປູກນັ້ນປູກນີ້ໄປແລກເຂົ້າແລກນ້ຳກັນທຸກຍາກ ເພື່ອແຮງເປັນຄີງ ພໍໄດ້ກິນເນາະ ແມ່ນລະ ຄົນນະ ຖ້າບໍ່ກຽດຄ້ານນະ ລຸງໝໍ ຂ້ອຍຊິເວົ້າເດີ ຟັງ ຢູ່ໃສກໍຢູ່ໄດ້ ແມ່ນ ໄດ້ກິນໄດ້ຫຍ້ຳ ແມ່ນລະ ເຈົ້ານີ້ເປັນຫຍັງຍັງໄດ້ກິນໄດ້ຫຍ້ຳ ຍ້ອນຂ້ອຍຄິດວ່າແຕ່ເຈົ້າຍັງແຂງແຮງ ແຕ່ຍ້ອນຄືນຫຼັງ ຂ້ອຍຄິດວ່າເຈົ້າຕ້ອງມີຄວາມດີອະໄລສັກຢ່າງ ໂດຍ ບ້ານເມືອງຈຶ່ງໃຫ້ຄວາມສົນໃຈ ໂດຍ ພຽງແຕ່ຊ່ວງເຈົ້າລົ້ມລະ ມັນລົ້ມລະບໍ່ມີຫຍັງລະ ໝູ່ລະບໍ່ຢາກເຂົ້າໃກ້ ຄັນເຂົ້າໃກ້ຄົນທີ່ທຸກຍາກນີ້ມັນເບິດເຂົາເດ້ ໂດຍ ເຂົາລະບໍ່ເຂົ້າໃກ້ຄົນນະ ໂດຍ ມະນຸດໂລກເຮົານີ້ມັນເປັນແບບນີ້ເດ້ ໂດຍ ທຸກເພິ່ນບໍ່ວ່າດີ ມີເພິ່ນບໍ່ວ່າພີ່ນ້ອງ ລຸງປ້າບໍ່ວ່າຫຼານ ໂດຍ ເນາະ ຄັນຮັ່ງມີດີງາມນີ້ ໂອ້ຍ ຖືກເລກລອດເຕີຣີຈັກຫ້າໃບນີ້ ຢາກຮູ້ວ່າຍາດມີຈັກຄົນນະ ໃຫ້ນັບນະ ໃຫ້ຢູ່ດີມີແຮງເດີແມ່ເດີ ບຸນຄ້ຳນຳສູ່ ໂດຍ ຂ້ອຍກໍດີໃຈແຮງເດ້ແມ່ ທີ່ເພິ່ນຊ່ອຍນະ ຊ່ອຍ ຂຶ້ນມາຍັງນ້ຳຕາຢາກອອກເນາະ ອອກ ທີ່ເພິ່ນດີຊ່ອຍ ຊ່ອຍຕະຫຼອດວິດ ຕະຫຼອດວິດເດ້ ມີໄທບ້ານໄທເມືອງ ໝູ່ຄູ່ກະມາຫາແຕ່ກີ້ເດ້ ແຕ່ຄາວທີ່ບໍ່ໄດ້ມີໃຜເອີ້ນໃສ່ຂ້ອຍ ນີ້ຂຶ້ນມາຍັງ ຄັນເວົ້າພື້ນລະໄຫ້ແລ້ວບໍ່ເຈົ້າດຽວນີ້? ບໍ່ ຂ້ອຍເວົ້າແລ້ວກໍບໍ່ຜ່ານ. ແບບມັນຕື້ນຕັນ ເສຍໃຈ ຫຼືວ່າແນວໃດໄຫ້ ຫຼືໄຫ້ແບບຕື້ນຕັນດີໃຈ? ຕື້ນຕັນ ຕື້ນຕັນດີໃຈ ຕື້ນຕັນດີໃຈ. ຄິດຕະກີ້ຫັ້ນ ມັນມີຜູ້ເອີ້ນໃສ່ຂ້ອຍ ຕົກແລ້ວຍານີ້ເຈົ້າ ສາທຸບຸນແມ່ໃຫ້ ໃຫ້ແລ້ວ ບໍ່ແມ່ນເຮັດເອົານັ້ນ ອອກໂລດໄດ໋. ມັນຕຳແລ້ວບໍ່ມີໃຜເຮັດເອົາໄດ້ດອກ ເພາະວ່າເວລາມັນຕຳມາ ມັນອອກໂລດໄດ໋. ຄືຂ້ອຍຕອນນັ້ນເກີດອຸບັດຕິເຫດຕອນນັ້ນ ຂ້ອຍກໍເຮັດຫຍັງບໍ່ອອກ ບອກບໍ່ຖືກ ມັນລະຕື້ນແບບຕັນໄປເບິດ. ຂ້ອຍກໍຍັງ ຕະກີ້ບໍ່ໄດ້ ພໍໄດ້ແມ່ໃຈບຸນເພິ່ນຍື່ນມືເຂົ້າມາ ແລ້ວຂ້ອຍກໍຕະໂລ່ງວະວາງຜ້າ ແຈ້ງຄວາກເລີຍ. ແຈ້ງແລ້ວ ຈົນມາຮອດດຽວນີ້ ຈົນມາຮອດດຽວນີ້. ຕະກີ້ເດ້ ຄິດຕະກີ້ ມື້ວານນີ້ແຮງເຕະແລ້ວ ຂ້ອຍຕົກໃຈໄປບ້ານນານ້ອຍຈຸດສຸມໝູ່ໄກ່. ບ່າວຈ້ອຍໂທບອກວ່າເມຍບ່າວລີຕົກ ອັນນັ້ນໄດ້ໃສ່ເຄື່ອງອົກຊີຊ່ວຍຫາຍໃຈ. ຂ້ອຍປາເພິ່ງພຸ້ນ ພ້າວແລ່ນມາຍິງຕົງເຂົ້າໂຮງໝໍເມືອງເລີຍວານນີ້. ຊິທຳມະດາບໍ່ຊະ ຂ້ອຍລະບໍ່ໄດ້ແວ່ມາເອົານີ້ ຄືຕາເຫັນ ເອົາເດ້ ວ່າງທາງຟ້າກໍສາມລົບເລີຍ ສະອອນນະເນາະ ແບບວ່າ ສະອອນ ລະຖາມ ໂອ້ຍ ຜູ້ໃດເປັນທ່ານກໍດີ ບໍ່ຈັກ ເຈົ້າບໍ່ຕ້ອງບອກເພິ່ນ ຂ້ອຍກໍບໍ່ໄດ້ໄປທາງໃດມາທາງໃດ ມາກໍມາ ຂໍເຈົ້າສາທຸ ຄ້ຳນຳຊູເດີແມ່ເດີ. ໃຊ້ຫ້ອງນ້ຳຕິດບ້ານອີກ ບ້ານອີກ ເໝາະເຈາະບໍ່ເຮັດຫ້ອງນ້ຳໃຫ້ຕິດເຮືອນແບບນີ້ ບໍ່ມີ ມີແຕ່ນີ້ ບໍ່ໄດ້ແຂ່ງຝົນອີກ ຕິດທ້ອງຂີ້ທ້ອງຍ່ຽວ ເວົ້າຂໍອະນຸຍາດນຳເນາະ. ເຂົ້າຫ້ອງນ້ຳແລ້ວເລີຍ ອອກມານີ້ ອອກມາແລ້ວມາກໍ ມາແລ້ວ ບໍ່ໄດ້ໄປຢືນໃນພຸ້ນ ໄປມາແລ້ວ ເຂົ້າມາໂລດ ເຂົ້າມາໄປ ເລເບິ່ງອັນນີ້ນີ້ລະ ຈັ່ງເຂົາເຮັດເປັນ ກິນນ້ຳແລ້ວກໍໄປ ກິນນ້ຳ ເຂົາມາແຫງນລຳບໍ່? ຫຼືແບບໃດ? ເຂົາມາລຳເບິ່ງ ເຂົາເບິ່ງ ເຂົາມາເບິ່ງສີມືນະ ຄວາມໝາຍ ເບິ່ງສີມືມັນຖືກຊົງ ຖືກແບບ ຖືກວາສະໜາ ຈະບໍ່ໄຫວບໍ່? ຮະ? ລາວວ່າຖືກຊົງເຮືອນຫຼັງນີ້ນະ ຖືກແບບ ຖືກວາສະໜາ ບໍ່ຕ່ຳບໍ່ສູງ ບໍ່ນ້ອຍ ຖືກຜິດສັງ ເຂົາແນວຄຳ ທຸກຢ່າງມັນຄຳນວນ ຂ້ອຍຄຳນວນໃຫ້ເບິດລະ ພໍດີຄົນມາຫາ ເຮືອນເພິ່ນປຸກເຮືອນພໍດີ ບໍ່ຕ່ຳບໍ່ສູງ ບໍ່ໃຫຍ່ບໍ່ນ້ອຍ ພໍດີຄົນມາຫາ ກໍຖືວ່າມັກນຳຫັ້ນແຫຼະ ຊິວ່າແນວໃດ ຖືວ່າ ຄັກແຫຼະ ບໍ່ມີຜູ້ຄືເນາະ ບໍ່ມີຜູ້ຄື ເປັນຫຍັງຫຼັງແລກເດ້ນີ້ຂ້ອຍເຮັດນະ ທ່ານໝໍເອີຍ ບໍ່ມີຜູ້ ຂ້ອຍອອກແບບໃຫ້ ແຕ່ເກົ່າຂ້ອຍເຄີຍເຮັດແຕ່ເຮືອນອັນຊົງກຸບ ອັນນີ້ເຮືອນຊົງໂມເດີນນີ້ຫຼັງແລກເລີຍ ຂ້ອຍລອງເຮັດນະ ບໍ່ນ້ອຍບໍ່ໃຫຍ່ ບໍ່ຕ່ຳບໍ່ສູງ ຜູ້ດີງາມນະ ພໍດີຢູ່ ພໍດີຍັງພໍເທົ່າໄຫຼລາວມາດູ ໂອ້ຍ ລາວເຮັດໄດ້ລາວ ຢາກໃຫ້ລາວມາຢູ່ບໍ່? ກໍມາ ເພິ່ນຢາກມາ ຫຼືວ່າບໍ່ຢາກໃຫ້ລາວມາ? ມາ ເພິ່ນຢາກມາ ເບິ່ງຈະໄດ້ມານີ້ແຫຼະ. ໂອ້ ຈັກໜ້ອຍເພິ່ນກໍມາແລ້ວເນາະ ໂທຫາເພິ່ນດູ ບໍ່ໄດ້ໂທດອກ ເພິ່ນຊິມາ ມີແຕ່ວ່າຂ້ອຍຊິໄປຢ້ຽມສາວແຕງອ່ອນກ່ອນເດີ. ໂດຍ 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 ແລ້ວຂ້ອຍລະຊິກາຍຄາຊິໂນຢ້ຽມລາວແລ້ວນະນີ້. ໂດຍ ມາເຊບເບິ່ງດູ ຫຼາຍວຽກ ຊິເມືອອັນນັ້ນ ຕີແພດານເຮືອນໃຫ້ບ່າວໂອລິເລີຍດຽວນີ້ນະ ວຽກຂ້ອຍຫຼາຍອັນ ເພາະວ່າປ້າໃຫ້ເພິ່ນເຮັດຈົນເມຍຕົກຊ້ຳ. ແລ້ວລາວບໍ່ໄດ້ແມ່ນຊ່າງເລີຍເນາະ. ເພິ່ນເຮັດເອງກັບເມຍວ່ານັ້ນລະຕົກ ພາເມຍເກືອບຕາຍ ໂອ້ຍວ່າຊີວິດ ສັງກະສີກໍຂອງແທ້ຂອງທ່ານໝໍນະ. ແມ່ນແຫຼະ ມີແຕ່ແນວຂ້າງໄມ້ກໍໃຫຍ່ ໃຫຍ່ ປັດສີຂຽວບາດນີ້ພໍຕ້ອງໄຫວແລ້ວ ໂອ້ຍ ລາວວ່າຈະມາຄັກກໍໄດ້ ລາວມານີ້ໄປມາ ລາວມາລຳ ມາລຳມາເບິ່ງ. ບ່າວຈ້ອຍບໍ່ເຮັດບໍ່ເຮືອນເຈົ້າຈ້າງຂ້ອຍເດີ. ນີ້ລະພີ່ນ້ອງເອີຍ ຖ້າເກີດວ່າທ່ານໃດຢາກໃຫ້ບ່າວວັດເປັນສະບານບຸນເຮັດເຮືອນໃຫ້ທ່ານໃດກໍຍິນດີພີ່ນ້ອງເອີຍ ລາຄາລົມກັນໄດ້. ເຮົາມີຊ່າງກັບໂຕພີ່ນ້ອງເອີຍ ຊ່າງວຽງ ຄືອ້າຍແທ້ໆເນາະ. ຫຼາຍທ່ານວ່າສີມືບໍ່ເຖິງກໍເຮັດເຮືອນ ບັດເຮັດຜົນງານອອກມາແລ້ວມີແຕ່ຜູ້ວ່າ ຜູ້ຢາກໄດ້ ເໜືອມະນຸດເນາະ. ແມ່ນແຫຼະ ຄັກແຫຼະ ແຈບຈົມຄັກ ເຮັດປະເທດແໜ້ນບາດນີ້ ມີແຕ່ໄມ້ໃຫຍ່ໆ ເຮົາໃຊ້ນັອດຫຍິບເອົາ ແຕ່ລະອັນ ຂ້ອຍກໍວ່າ ໂອ້ ຍອມແລ້ວ ເຮັດງາມກະດະກະດໍຫຼາຍກະດະ ເນາະ. ແຕ່ພໍຕ້ອງໄລ່ລາວ ໂອ້ຍ ລາວມາ ລາວກໍວ່າມັນຈະ ໂອ້ຍ ໄດ້ລາວ ໂອ້ ລາວ ພຸ້ນແນ່ນີ້ລຸງໝໍ ອັນຫ້ອງນ້ຳ ຄານຫ້ອງນ້ຳຂ້ອຍຕີໃສ່ຕິດນັ້ນເລີຍ. ມັນຊິໄປໃສບາດນີ້? ຕິດສະພານເລີຍ. ແລ້ວແຫຼະ ແໜ້ນ ແໜ້ນຕຶງ. ຫ້ອງນ້ຳກໍຕິດເຮືອນເລີຍນັ້ນເດ້. ເຈົ້າຊິວ່າໄດ້ຊະ ໃຫຍ່ຫ້ອງນ້ຳກໍໄດ້. ຍິ້ມເຈົ້າເນາະ ມີແຕ່ວ່າແບບຂ້ອຍເວົ້າຫັ້ນແຫຼ້ວ. ນີ້ເດ້ ສະບາຍດີ ກິລັນບໍ່ນີ້? ສະບາຍດີ ເຂົ້າມາ ເຂົ້າມານັ່ງນຳທ່ານໝໍນີ້. ນີ້ລະຜູ້ມາຢູ່ນຳທ່ານໝໍ ພີ່ນ້ອງ. ບ່າວວຽງເພິ່ນສຳພາດເລື່ອງລາວຂອງເພິ່ນ. ເດີ ຄືເວົ້າລະເດີ ຢ່າວ່າຊັ້ນວ່າຊີ້ໄດ໋. ໂດຍ ໂດຍ ໂດຍ. ແນວໃດມັນຕົວະລະຫ້າມພາກັນເວົ້າອອກມາຈາກປາກ ເພາະວ່າເລື່ອງຄວາມຕົວະນີ້ມັນເປັນສິ່ງທີ່ບໍ່ຕາຍ. ແມ່ນແຫຼະ. ມັນໂປໂລມາຕົວະຢູ່ໃສ ຄວາມຈິງນະມັນເປັນສິ່ງທີ່ບໍ່ຕາຍ. ມັນບໍ່ດີເດ້ບ່າວບອດ. ຮະ? ຄຳຕົວະນີ້ມັນບໍ່ດີ. ບໍ່ດີບໍ່? ແມ່ນ ມັນຫຍັງຄືກັນ ບໍ່ໃຫ້ຕົວະ. ບ່າວຈ້ອຍປານນັ້ນຕົວະວ່າກິນເລືອດແປງເປັດເນາະວານນີ້. ແມ່ນບໍ່ບ່າວຈ້ອຍ? ຕົວະແລ້ວຫາເນາະ. ທ່ານໝໍມີໝູ່ແລ້ວບັດນີ້ເນາະ. ມີ ໂດຍ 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 ຜູ້ຢູ່ນຳ ມີຜູ້ຢູ່ນຳແລ້ວ. ໂດຍ ຖືວ່າບໍ່ທຳມະດາເນາະ. ທຳມະດາບາດນີ້. ກະຢູ່ນຳກະຢູ່ແລ້ວ ວ່າບໍ່ຕິບໍ່ທານນະຢູ່. ບ່າວຈ້ອຍລາວໄປຫຍັງຍັງບໍ່ຖ່າຍຄລິບ? ລາວພາຂ້ອຍມາຊື່ມື້ນີ້ຝົນຕົກ. ອໍ ເພິ່ນໄດ້ຫຼາຍຄລິບແລ້ວເນາະ. ເອົ້າ ພີ່ນ້ອງເອີຍ ຄລິບນີ້ກໍໄດ້ຊິໂອເຄ ຊິໄດ້ຈົບຄລິບລົງແລ້ວ ຊິໄປຢ້ຽມຢາມແຕງອ່ອນກັນ. ຢາກກິນໄດ້ກໍເອົາອອກມາ. ທ່ານໝໍນີ້ມີນ້ຳໃຈບ່າວວຽງເອີຍ ເນາະ. ແມ່ນວ່າໃຜມາລາວບອກໃຫ້ກິນໂລດໄດ໋. ກິນໂລດໄດ໋ມັນ ທັງໆທີ່ໂຕເອງກໍບໍ່ໄດ້ຮັ່ງ. ເອົາມາໃຫ້ນີ້ຄືວ່າແນວໃດ ຄືເຈົ້າລົງໄປເອົາເອງ? ແຕ່ພໍ່ເພິ່ນເອີ້ນວ່າ ມາເອົາເດີ ເພິ່ນວ່າ ໄປເພິ່ນກໍເອົາ. ຢ່າລືມເດີລຸງໝໍ ແນວຂ້ອຍບອກນະ. ໂດຍ ໂດຍ ໂດຍ. ເອົາຫົວສີໄຄມາຝັງໄວ້ແຄມສ້າງແຖວນີ້ລະ ໝາກຫຸ່ງໝາກຮອຍປູກຮອບບ້ານເລີຍ. ຂ້ອຍມາພໍໄດ້ປິດເມືອຕຳ. ລົງຫຸ່ມລົງຫຍັງແລ້ວ. ວັນນີ້ມາຢູ່ນຳທ່ານໝໍສາມມື້ແລ້ວ ສອງມື້ບໍ່ ຄືສາມມື້ແລ້ວ ສາມມື້ເກືອບພໍເລີຍ. ພີ່ນ້ອງເອີຍ ດິນເຮົາ ດິນດອນຕອນຫຍ້ານີ້ ເຮົາກໍເປັນຫຍັງຈັ່ງອັນນີ້ ເຮົາເຮັດຕາມພື້ນທີ່ເດ້ພີ່ນ້ອງເອີຍ. ນີ້ເດ້ ດິນຖອກເຮົາ ອັນນັ້ນກໍໄດ້ ເຮົາເຮັດກັນເປື້ອນ ເຮົາຊິເຮັດກວ້າງກໍບໍ່ໄດ້ ເຮົາເຮັດຕາມດິນ ເຮົາກໍໄດ້ຫົດເຂົາຫັ້ນເດ້. ແຕ່ວ່າກໍໂອເຄຢູ່ພີ່ນ້ອງເອີຍ. ຮົ້ວໄມ້ຫຼັກບັກໃຫຍ່ໆ ເຮືອນທ່ານໝໍນະ. ນີ້ເດ້ ມີຄົນມາຖາງປ່າເຮືອນ ໃກ້ເຮືອນທ່ານໝໍນີ້ ເພິ່ນຖາງເພິ່ນແປນ. ເພິ່ນຖາງປ່າ ຫຼືເພິ່ນຕັດເອົາໄມ້ນະ? ອັນນັ້ນ ເຈົ້າ ເພິ່ນຈ້າງເຈົ້າບໍ່? ຮະ? ໂອ້ ເພິ່ນຈ້າງໃຫ້ມາຖາງ ມັນກໍແປນແລ້ວບາດນີ້ເນາະ. ສະດວກແລ້ວບາດນີ້ພີ່ນ້ອງເອີຍ ເດ້ ນ້ຳໃຊ້ ໄຟສະຫວ່າງ ທໍ່ນ້ຳຊ່າງປື້ເຮັດໃຫ້ ຍັງບໍ່ໄດ້ໃຫ້ເງິນເພິ່ນຊ້ຳນີ້ພີ່ນ້ອງເອີຍ. ເພິ່ນມັດລວດຄັກແນ່ພີ່ນ້ອງເອີຍ ຊ້ຳຊິໃຊ້ບາດນະ ຊ້ຳຢາກໃຊ້ຊື່ນະ. ຊ່າງປື້ນີ້ເພິ່ນເຮັດຄັກ ອັນນີ້ຍັງບໍ່ໄດ້ໃຫ້ເງິນຊ່າງປື້ຊ້ຳ ຊິໄປຫາຊ່າງປື້ຢູ່ເຮືອນກ່ອນ ລາວຢູ່ຢູ່ບໍ່ເນາະ? ຮະ? ຢູ່ເນາະ. ພີ່ນ້ອງເອີຍ ນີ້ເດ້ ຫຼານແມ່ຕຸທາ ພີ່ນ້ອງມາຢູ່ນຳທ່ານໝໍກໍ ໂອເຄເດີພີ່ນ້ອງ ຄລິບນີ້ກໍຊິໄດ້ຈົບຄລິບລົງແລ້ວ ບາດນີ້ຊິໄປເອົາເງິນໃຫ້ຊ່າງປື້ແລ້ວ ລະຊິໄປຢາມເບິ່ງແຕງອ່ອນກ່ອນພີ່ນ້ອງເອີຍ. FC ແຕງອ່ອນ ເພິ່ນກໍຢາກເບິ່ງແຕງອ່ອນພີ່ນ້ອງເອີຍ ແຕ່ວ່າເຮົາບອກເພິ່ນບໍ່ໄດ້ພີ່ນ້ອງ ຈັກເຮັດແນວໃດ ອັນນີ້ກໍໄດ້ແກ້ໄຂບໍ່ຕົກ ບອກໃຫ້ອະນາໄມຫ້ອງນ້ຳ ໃຊ້ຫ້ອງນ້ຳ ເຮົາຊິໄປເຈົ້າກີ້ເຈົ້າການເລື່ອງຊີວິດສ່ວນຕົວຂອງເພິ່ນຫຼາຍ ເຮົາກະບໍ່ເປັນແລ້ວເນາະ ເຮົາບໍ່ແມ່ນ ເວົ້າຂໍອະນຸຍາດເນາະ ບໍ່ແມ່ນພໍ່ເພິ່ນ ເພິ່ນກໍບໍ່ຢາກຟັງປານໃດ ກະບໍ່ເປັນຫຍັງພີ່ນ້ອງເອີຍ ແລ້ວແຕ່ ຄືວ່າ ຊີວິດໃຜຊີວິດມັນເນາະ ໃຜເລືອກແນວໃດກໍໄດ້ແນວນັ້ນ. ຢ່າງເຊັ່ນ ລົດຈະນາ ມື້ວານນີ້ເພິ່ນກະ ເຮົາໄປຫາເພິ່ນກະ ບ່າວຈີລັນນີ້ເປັນຄົນໄປຫາ ເພິ່ນວ່າ ໄປ ຢາກຢູ່ລາວ ບໍ່ຢາກຢູ່ໄທ ຢູ່ໄທກໍຜິດກັນກັບນ້ອງກັບແມ່ ກໍແລ້ວແຕ່ເພິ່ນນັ້ນກໍໄດ້ເນາະ ເພິ່ນເລືອກເອງ ເພິ່ນຢູ່ລ້ຽງລູກຢູ່ພີ້. ເອົາ ໂອເຄ ພີ່ນ້ອງ ຄລິບນີ້ກໍໄດ້ ຈັ່ງໃດກໍຢູ່ດີມີແຮງເດີ FC ເບິດສູ່ຄູ່ສູ່ຄົນ ກໍຄືແບບທີ່ເຫັນນັ້ນລະ ເຮືອນຊານທ່ານໝໍກໍໄດ້ ຖ້າເກີດວ່າທ່ານໃດເນາະ ຕ້ອງການຢາກໃຫ້ທາງເຮົາເປັນສະພານບຸນໃຫ້ ຫຼືວ່າໄປເຮັດເຮືອນ ທ່ານໃດເປັນສະພານບຸນໃຫ້ເຮົາເຮັດເຮືອນ ກະເຮົາມີຊ່າງກັບມືແລ້ວພີ່ນ້ອງ ລາຄາຄຸຍກັນໄດ້ພີ່ນ້ອງເນາະ ເຮັດຕາມເໝາະສົມ ໃຫຍ່ກວ້າງຮອມ ຫຼືວ່າຕາມເໝາະສົມ ລາຄາຄຸຍກັນເນາະ ຫຼືວ່າອັນນີ້ເຮົາກະບໍ່ແມ່ນຫຍັງດອກເນາະ ຖ້າເຮົາໃຫ້ຜູ້ອື່ນເຮັດ ເຮົາກະບໍ່ມີງານເຮັດນະ ອ້າຍເຮົາກໍໄດ້ ເຮົາໃຫ້ອ້າຍເຮົາເຮັດກະອອກມາກະແບບທີ່ເຫັນນີ້ລະເນາະ. ໂອເຄ ພີ່ນ້ອງເອີຍ ຢູ່ດີມີແຮງ ສະບາຍດີ ບາຍບາຍ ໄປຢ້ຽມທາງອ້ອມກ່ອນ ຄລິບໜ້າພົບພໍ້ກັນເນາະ.